ເມືອງປະທຸມພອນເປີດຊຸດຝຶກອົບຮົມຫັດແອບການເມືອງການທະຫານໃຫ້ແກ່ກຳລັງກອງຫຼອນ ແລະ ປກສ ບ້ານທົ່ວເມືອງໃນສົກປີ 2026. ວັນທີ 20 ກໍລະກົດນີ້ ຢູ່ທີ່ສະໂມສອນຂອງເມືອງປະທຸມພອນ, ກອງບັນຊາການທະຫານເມືອງໄດ້ຈັດພິທີເປີດຊຸດອົບຮົມຫັດແອບການເມືອງການທະຫານໃຫ້ແກ່ກຳລັງກອງຫຼອນ ແລະ ປກສ ບ້ານຕາແສງປະທຸມພອນ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ບຸນອຽງ ພັນວົງສາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ມີສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີເລຂາພັກເມືອງ, ມີປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງ, ກອງບັນຊາການປ້ອງກັນຄວາມສະຫງົບເມືອງ, ມີປະທານຄະນະກຳມະການປົກຄອງຕາແສງ ແລະ ກຳລັງກອງຫຼອນ ປກສ ບ້ານທົ່ວເມືອງເຂົ້າຮ່ວມ. ໃນພິທີ ສະຫາຍ ພັນໂທ ຄຳຕັນ ສຸວັນນະໄກສອນ ຜູ້ບັນຊາການທະຫານເມືອງປະທຸມພອນ ໄດ້ຂຶ້ນຜ່ານຂໍ້ຕົກລົງຂອງຫ້ອງເສນາທິການທະຫານແຂວງ ວ່າດ້ວຍການອະນຸມັດເປີດຊຸດອົບຮົມຫັດແອບການເມືອງການທະຫານໃຫ້ແກ່ກຳລັງກອງຫຼອນ ແລະ ປກສ ບ້ານທົ່ວເມືອງ ປະຈຳປີ 2026 ແລະ ຜ່ານແຜນການອົບຮົມໃຫ້ແກ່ກຳລັງກອງຫຼອນ ແລະ ປກສ ບ້ານ. ເຊິ່ງການອົບຮົມໃນຄັ້ງນີ້ກຳນົດເວລາ 15 ວັນ ໂດຍປະກອບດ້ວຍ